ະບາຍດີອ້າຍ. ສະບາຍດີ. ມາແຕ່ທາງໃດເນາະ? ມາແຕ່ບ້ານຫົງແສງ. ຫົງແສງເນາະ. ຄືວ່າເດີນທາງມາແຕ່ຕ່າງປະເທດບໍ? ເຈົ້າ ມາແຕ່ເມກາ ມາແຕ່ເຟຣສໂນ ນຳຫາເຈົ້ານີ້ແຫຼະ. ໂອ້ ເຈົ້າ. ເພາະວ່າເຈົ້ານີ້ ຂ້ອຍເບິ່ງຫຼາຍຄລິບແລ້ວ ເຫັນເຈົ້ານີ້ ແຕ່ວ່າເຮັດຄືຊິຄັກ. ເຈົ້າ. ແຕ່ວ່າຂ້ອຍມັກເຈົ້າ ແຕ່ຂ້ອຍນຳເຈົ້າມານີ້. ເຈົ້າ. ໂອ້ ເດີນທາງມາໄກເນາະ ມາແຕ່ອາເມລິກາ ຢູ່ແຄລິຟໍເນຍ ເມືອງເຟຣສໂນເນາະ. ແມ່ນແລ້ວ. ອາການເປັນຫຍັງແດ່? ວ່າເຈັບຂ້າງນີ້ມັນມຶນຈົນຮອດຕີນ ເລີ່ມຕົ້ນນີ້ມັນມຶນແຕ່ຕີນຂຶ້ນມາ ແລ້ວມາເຈັບຢູ່ນີ້ແຮງ. ເຈົ້າ. ເຈັບກົ້ນເຈັບແອວຫັ້ນເນາະ. ເຈັບກົ້ນເຈັບແອວແຮງ. ເປັນມາຈັກປີແລ້ວເຈົ້າ? ຫາກໍເປັນເມື່ອເດືອນ 2 ເມື່ອກີ້ນີ້. ໂອ້ ຫວ່າງເດືອນ 2 ປີນີ້ເນາະ. ເດືອນ 2 ປີນີ້ ກໍຖືວ່າເປັນມາແລ້ວປະມານ 6 ເດືອນເນາະ. ເຈົ້າ. ພໍດີເບິ່ງຟິມເອັກຊະເຣຂອງເພິ່ນ ແລ້ວກໍກວດແລ້ວເນາະ ເມື່ອກີ້ນີ້ເພິ່ນມີບັນຫາຢູ່ L3 ຫາ L4 L4 ຫາ L5 ແລ້ວກໍ L5 ຫາ S1. ຖາມເພິ່ນ ເພິ່ນເຮັດວຽກຄ່ອນຂ້າງໜັກແດ່ ແລ້ວກໍຢືນຫຼາຍແດ່ ກໍເລີຍເຮັດໃຫ້ເປັນເນາະ. ແມ່ນ. ບາດນີ້ຫຼັງຈາກຮູ້ຈັ່ງຊັ້ນເນາະ ເຮົາຊິທຳການຈັດກະດູກໃຫ້ເພິ່ນ ແລ້ວມາຕິດຕາມກັນວ່າອາການເພິ່ນຊິດີຂຶ້ນຄືຈັ່ງໃດເຈົ້າ. ເຮັດຕົວນອນ ປ່ອຍ ຢ່າຂຶງເດີ. ໂອເຄ ເຮັດຕົວນອນ. ປ່ອຍ ປ່ອຍ. ໂອ້ ດົນໆ ຊັ້ນນະ. ເປັນຈັ່ງໃດອ້າຍ ຫຼັງຈາກຈັດກະດູກໄປແລ້ວ ມີຄວາມຮູ້ສຶກຈັ່ງໃດເຈົ້າ? ໂອ້ ຖືວ່າໄຄຂຶ້ນຫຼາຍ ແຕ່ມີແຮງ. ອ້າວ ໄຄຂຶ້ນຫຼາຍແລ້ວມີແຮງເນາະ. ມີແຮງ. ໂອ້ ສົມກັບທີ່ມາໄກຈາກເມກາຢູ່ບໍ່ ທີ່ວ່າມາເຮັດ? ສົມ ແຕ່ວ່າຂ້ອຍນີ້ນຳເຈົ້າມາແທ້ໃດ໋ ແຕ່ວ່າໄຄ ຂ້ອຍຄິດວ່າຊິເຊົາເລີຍລະບາດນີ້. ໝໍຢູ່ພຸ້ນບັກຫຼາຍໆ ຍັງບໍ່ປົວ ມາປົວຢູ່ພີ້ເນາະ. ບໍ່ ເພາະວ່າຂ້ອຍເຫັນຢູ່ໃນຄລິບນີ້ ເຈົ້າເຮັດ ມັນຈະຄັກກວ່າຊຸມຢູ່ພຸ້ນ. ແລ້ວຂ້ອຍນຳເຈົ້າມາ. ເຈົ້າ ເຈົ້າ ຈັ່ງຊີ້ແຫຼະເນາະ ເພິ່ນເປັນໝອນຮອງກະດູກທັບເສັ້ນປະສາດ ຢູ່ L3 ຫາ L4 L4 ຫາ L5 ແລ້ວກະ L5 ຫາ S1 ອາການກະໜັກສົມຄວນເນາະ ນັ່ງດົນປວດ ປວດ ຢືນຍ່າງປວດ ປວດ ນອນກໍປວດ. ແມ່ນ. ຫຼັງຈາກຈັດກະດູກໄປແລ້ວ ອາການເລີ່ມດີຂຶ້ນເນາະ. ດີຂຶ້ນ. ອີກ 3 ມື້ເພິ່ນຊິດີຂຶ້ນກວ່ານີ້ເນາະ ເພາະວ່າສ່ວນທີ່ມັນອັກເສບ ມັນຕ້ອງໃຊ້ເວລາອີກປະມານ 3 ມື້ຂຶ້ນໄປ ແລ້ວຊິຄ່ອຍດີຂຶ້ນໄປ. ໃຜມີບັນຫາແບບເພິ່ນ ຢາກຈັດກະດູກແບບນີ້ເນາະ ສາມາດຕິດຕໍ່ ແລ້ວກະຈອງຄິວເຂົ້າມາໄດ້ເຈົ້າ.